ສະບາຍດີທຸກໆຄົນ ມາພົບກັບປູນາອີກແລ້ວເນາະ. ມື້ນີ້ປູນາຊິມາເຮັດນ້ຳດື່ມ ເຄື່ອງດື່ມຊະນິດໜຶ່ງເນາະ, ເອີ້ນວ່າເປັນເຄື່ອງດື່ມບໍ່? ກໍຄືຊາແຕ່ລຽງເນາະ. ເຮົາຊິຕົ້ມນ້ຳຮ້ອນໃຫ້ເດືອດ ແລ້ວເຮົາຈັ່ງຊິເອົາຊາລົງເນາະ. ວັດຖຸດິບເຮົາກະມີນີ້ເນາະ ຊາກາໝາ ອັນນີ້ໃສ່ໄປແລ້ວເຄິ່ງໜຶ່ງເນາະ, ຊາໄຊ່ຊົງ, ຊາດຳເຢັນ, ຊາມະນາວ, ຊາຮ້ອນ, ຊານົມຮ້ອນເນາະ. ແລ້ວກະຫຼັງຈາກເຮົາຕົ້ມຊາແລ້ວ ແລ້ວເຮົາກະຊິໃສ່ນ້ຳຕານ, ອັນນີ້ເປັນນ້ຳຕານມິດຜົນ, ນ້ຳຕານຈາກອ້ອຍທຳມະຊາດ, ອັນນີ້ເປັນອັນມາຈາກໂຮງງານຜະລິດນ້ຳຕານຂອງປະເທດລາວເນາະ. ຫຼັງຈາກເຮົາຖ້າໃຫ້ໝໍ້ນ້ຳເຮົາມັນຟົດເນາະ, ຕອນນີ້ມາເບິ່ງອັນສະວ່າຍນ້ຳ. ທຸກຄົນເຫັນບໍ່ວ່າສະວ່າຍນ້ຳຂອງປູນາຫາຍໄປແລ້ວ? ກໍຄືວ່າເຂົາມາຖົມທາງແລ້ວເນາະທຸກຄົນ. ອັນນີ້ມາຖົມທາງໄດ້ປະມານ 2 ອາທິດລະ. ຕອນທີ່ຖົມທາງໃໝ່ໆກະ ມັນກະຊິດີກວ່ານີ້ເນາະ. ອັນນີ້ມັນຜ່ານມາ 2 ອາທິດແລ້ວຫັ້ນນະ, ມັນກະເລີ່ມເປັນຂຸມກັບມາຄືນແລ້ວ. ແຕ່ວ່າໄດ້ສ່ຳນີ້ກະເອົາເນາະ, ດີກວ່າມັນເປັນຂຸມເປັນສະນະ. ສະກະຄັນລອຍຫຼິ້ນໄດ້ກະຊິດີຫັ້ນນະ, ອັນນີ້ມັນລອຍບໍ່ໄດ້ເນາະ. ເນາະທຸກຄົນ, ຕອນນີ້ນ້ຳເຮົາກະສຸກແລ້ວ, ນ້ຳຕົ້ມສຸກແລ້ວ. ອຸ້ຍຢາ! ນີ້ນະທຸກຄົນ, ອັນນີ້ຄືຊາແຕ່ລຽງ. ເຮົາຊິໃສ່ປະມານສາມບ່ວງ, ສາມບ່ວງອັນນີ້ ບ່ວງຕັກແກງບໍ ສາມບ່ວງທັບພີ ແລ້ວກະໃສ່ນ້ຳຮ້ອນໄປເລີຍ. ດຽວເຮົາກະແຊ່ໄວ້ປະມານ 3 ເຖິງ 5 ນາທີເນາະ, ເຮົາຈັ່ງກອງເອົາກາກມັນອອກເນາະ. ກິ່ນຫອມແລ້ວ. ມີຄົນມາຫາເນາະ, ມີຜູ້ສາວມາຫາ. ຈ໊າເອ. ເອົາອັນນີ້ລົງໃຫ້ມັນບັງອັນນັ້ນ ບັງແດດເນາະ, ແດດມັນແຮງ. ປະມານໃດເຮີ້ຍ ສາວດຳມາຫຼິ້ນນຳ. ມາແຕ່ໃສຄືນຸ່ງສົ້ງ? ອ່າຮະ ຄືນຸ່ງສົ້ງ? ເອົ້າ ນີ້ວັນເສົາ. ວັນເສົາ. ວັນເສົາກໍບໍ່ໄດ້ພັກເນາະ. ວັນເສົາເຂົ້າວຽກເດີ ວັນອາທິດພັກ ມື້ອື່ນພຸ້ນ. ພໍດີມາທັນຖ້າກິນນ້ຳແຕ່ລຽງ. ບໍ່ ບໍ່ໄດ້ຮູ້ນຳເຮັດ. ອັນນີ້ສາວດຳມາຫຼິ້ນນຳເນາະ, ຄັນຊິຢູ່ລ້າໆກະບໍ່ມ່ວນເນາະ, ເຮົາກະແນວນີ້ເນາະ, ເວລາໝູ່ມາຫາກະພາກັນກິນຕຳສົ້ມຕຳແຈ່ວຈັ່ງຊີ້. ວ່າຊິຂຶ້ນໄປເອົາອັນໝາກຫຸ່ງທຸກຄົນ, ໝາກຫຸ່ງໜ່ວຍນ້ອຍໆເນາະ. ເອີ ມັນເປັນເຊື້ອລາ. ໄປເອົາຢູ່ເຮືອນອັນນະພຸ້ນປະ, ໄປຂໍຢູ່ເຮືອນລຸງປະ. ໄປເອົາໝາກຫຸ່ງເຮືອນລຸງ. ຢູ່ເຮືອນບໍ່ມີອັນ ຈັກໂມງ? ບໍ່ມີໝາກຫຸ່ງເນາະ. 3 ໂມງ. ບອກອັນຂຽນວ່າ ບໍ່ມີແນວກິນກັບ ປານໃດກໍຊື້ມາໄດ້. ບໍ່ວ່າ ສ່ວນຫຼາຍຕອນແລງເຂົາກໍຂາຍຢູ່ເດ້. ຕອນແລງ ເຄີຍໄປຊື້ຢູ່. ຄັນກະຖິນມັນກະຖິນແກ່ເດ້. ແຕ່ວ່າເຮົາຊິໄປເອົາໝາກຫຸ່ງຢູ່ເຮືອນລຸງເນາະ. ຍ່າງໄປ ຍ່າງໄປເດີ. ໄປ. ເຮັດອີ່ສັງເດ້? ໄປເລີຍ ເອີຍ. ແມ່ ໝາກຫຸ່ງຂອງເຮົາ ຊິເອົາໝາກໃດ ເຫັນຢູ່ບໍ່? ຊິເອົາແນວໃດນີ້? ເກາະເອົາບໍ່? ເອີ ເກາະ ອັນນີ້ເອົາ ອັນນີ້ເກາະເອົາ ຄັນເຈົ້າເກາະເອົາເຖິງບໍ່? ເອົາກ້ານມັນນັ້ນ ເອົາເຖິງອັນນັ້ນມັນນະ. ຊິເບິ່ງສາວປູນາເອົາ ວິທີເອົາໝາກຫຸ່ງເດີ. ບໍ່ໄດ້ລັກຂອງເຂົາຕິ? ຄອບແລ້ວຕິ? ຄອບແລ້ວແຫຼະ ແຕ່ວ່າບໍ່ໄດ້ຍິນນັ້ນແຫຼະ. ຈັ່ງໃດ ໃຜມາລັກໝາກຫຸ່ງນັ້ນຫວາ? ເຮີ້ຍ ໝາກນີ້ມັນໃຫຍ່ໂພດໃດ໋ ເອົາບໍ່? ບໍ່ ຢ້ານກິນບໍ່ໝົດ. ເອົາເທິງໆນີ້ເນາະ. ເອີ ນີ້ນະ ນີ້ນະ ໂຕມັນບັງນະ. ເຫັນແລ້ວ ເຫັນແລ້ວ. ເອີ ເບື້ອງຢູ່ນອກຫົນທາງນະ. ນີ້ເນາະ. ບໍ່ ເອີ ບໍ່ເຫັນເດ້ຫະ. ເອີ ເທີລະວັງຢາງມັນຖືກຕາເດີ. ຢ່າລືມເອົາຈ້ອງເດີ. ໄດ້ແລ້ວ. ໂອ້ ນີ້ ໃຫຍ່ຢູ່ໃດ໋. ເບິ່ງຖ່າຍໄກຄືວ່າຊິນ້ອຍ ແຕ່ວ່າໝາກມັນໃຫຍ່. ລົງໄດ້ບໍ່ ສາວປູນາ? ໂບດອັນນີ້ໄດ໋ ບໍ່ພື້ນວ່າໂບດຢູ່ຫັ້ນນະ. ໂບດຢູ່ໃສ? ມັນງາມ ມັນ ອັນນີ້ໂບດເນາະ ໂບດບ້ານພໍ່ໄຊ. ໂບດຫຍັງນີ້? ສາສະໜາຄຣິດບໍ? ສາສະໜາຄຣິດນີ້ແຫຼະ. ລະຫວ່າງທາງກັບ ເຮົາກໍໄດ້ໝາກຫຸ່ງລັກມາເນາະ. ຖືວ່າຫົນທາງດີແລ້ວເນາະນີ້ເນາະ. ແມ່ນ. ບໍ່ມີຂຸມມີຫຍັງ ເປັນຄອນກຣີດ. ຫົນທາງອັນນີ້ເຂົາກໍປູແຕ່ດົນແລ້ວເດ້. ເອີ ແຕ່ກ່ອນກໍເປັນອັນຫົນທາງດິນ ທາງເຂົ້າເຮືອນເນາະ. ອັນນີ້ຄືຊອຍບ້ານ ຊອຍແຖວບ້ານເນາະ ຊອຍນ້ອຍໆ. ບ້ານຫຍັງນີ້? ບ້ານໂພໄຊຈ້າ. ເອີ ນີ້ໃກ້ຕະຫຼາດເລີຍແມ່ນເນາະ. ແມ່ນ. ໃກ້ຕະຫຼາດສະຫວັນໄຊບໍ? ແມ່ນແລ້ວ ຕະຫຼາດສະຫວັນໄຊ. ຄັນເຮົາອອກໄປສຸດຊອຍນີ້ ເຮົາຂີ່ລົດໄປຊື່ໆໄປນີ້ ຊິເປັນຕະຫຼາດໃຫຍ່ສະຫວັນໄຊເນາະ. ນີ້ຕະຫຼາດໃກ້ເຮືອນ. ດີແຫຼະ ອັນອີ່ແມ່ລາວຍ່າງໄປຕະຫຼອດເດ້. ຜູ້ງາມໆ ພາກັນເຮັດອີ່ສັງເນາະ ບໍ່ມາຖ່າຍເອົາອັນນະ ຮະ ເອົານຳແດ່ ພາສາ ແວະເຂົ້າມາກ່ອນຊະ. ພາກັນເຮັດຫຍັງ? ຖ່າຍຢູ່ເດີ. ເຮັດຫຍັງ? ກິນຕຳບໍ? ປິດອັນໃດຊິໄດ້ມາຕຳປະນະ. ນີ້ເຮືອນເຫຼືອງຫັ້ນແຫຼະ. ເອີ ຊິມາຕຳ ໝາກຫຸ່ງ ໝາກຫຸ່ງ ຊ່ຳນີ້ ຕຳພໍດີແຊບເລີຍອັນນີ້. ແມ່ນ ມາກິນນຳກັນເດ້. ກິນໂລດ ຫົວຫຼານເຮັດຫຍັງ ຍ່າງ ຍ່າງໂຊແຟຊັ່ນ ຍ່າງມາເອົາໝາກຫຸ່ງ. ໄປ ເມືອຕຳ. ລ້າງຢາງມັນອອກກ່ອນ ຢາງຫຼາຍໆເດ້. ດຽວຊິໄປເອົາອັນນີ້ ມີດສອງຄົມມີບໍ່? ມີ ນີ້ ມີສອງຄົມ. ດຽວຊິໄປເອົາກະໂຕກມາໃຫ້ຊອຍ. ນີ້ເນາະ ຢູ່ເທິງມີກໍບໍ່ຊອຍເນາະ ໄປຊອຍຢູ່ລຸ່ມ. ມັນບໍ່ອັນນັ້ນປານໃດ ມັນບໍ່ຖະໜັດ. ຈັກໜ້ອຍຊອຍແລ້ວກໍຕຳກິນແຊບໆນີ້ເນາະ. ພັກກ່ອນດີ. ຮະ? ພັກກ່ອນ. ກໍພັກກ່ອນແຫຼະ ຄັນຕຳເປັນໜ່ວຍກໍຈັກຊິວ່າ ອັນນັ້ນໄດ້ ໄດ້ນີ້ ເອົາໝາກເຜັດມາເອືອບ ນີ້ເນາະ. ອັນນີ້ແບບ ໜຶ້ງກິນກັບປົ່ນກັບແຈ່ວຫຍັງໄດ້. ໝາກຫຸ່ງນີ້ ເຄີຍແຕ່ແກງ. ມັນຄືອັນ ມັນຊິຄືໝາກຫຍັງເກາະ ໝາກສະເຫວີ ເອີ ລອງກິນໄໝ ລອງເຮັດກິນໄໝ? ເຄີຍແຕ່ແກງ. ຜານເປັນອັນນັ້ນຄືກັນ ຜານເປັນ ໝາກຫຸ່ງລັກເນາະ. ມາແວ່ເຮືອນເລີຍເດີ ບໍ່ແວ່ເຮືອນຕົວເອງກໍຢ່າ ມາພີ້ເລີຍ. ເອົາມາພີ້ເລີຍເນາະ. ດຽວໂທຫາສາວລຸງລິງກ່ອນເນາະ ມາແຈມນຳກັນ. ສາວລຸງລິງແມ່ ເອີ້ນແມ່ລູກອ່ອນບໍ່ແມ່ນເນາະ ບໍ່ທັນອອກລູກ. ແມ່ມານ ແມ່ມານ ມານຫົວສາວ ເພາະວ່າຫາກະຖືພາເດ້ ເປັນຄົນທຳອິດເດ້. ແລ້ວຄືບໍ່ເອົາມີດສອງຄົມເສີຍ? ບໍ່. ກິນຮອດດອກກິນນຳນະ ມີຕຳໝາກຫຸ່ງ ເຮົາຊິກິນທອດລູກຊີ້ນນຳເນາະ ເອີຍ ທອດຮອດດອກ ຂອງໂປດກະລະແມງເຊ. ຈືນຮອດດອກເນາະ ນ້ຳມັນຮ້ອນແລ້ວ. ປາແກ້ວກ່ອນ. ລະວັງມັນເຫັນປຽກ. ປາແກ້ວ ບໍ່ໄດ້ໃສ່ເກືອເລີຍເນາະ. ບໍ່ໃສ່ ບໍ່ໃສ່ເກືອ. ມັນມີນ້ຳ. ແຈ່ມເດ້. ມາເດີ ມາກິນຕຳບັກຫຸ່ງໃສ່ປາແກ້ວ ແລ້ວກໍໃສ່ ກິນກັບຮອດດອກເນາະ ກັບຮອດດອກ. ນ້ຳຕານ ໃຫ້ສາວດຳເປັນຄົນປຸງເນາະ. ດຽວທາງນີ້ຊິເປັນຄົນຕຳ. ໃສ່ໜ້ອຍກໍແຊບໜ້ອຍ ໃສ່ຫຼາຍກໍແຊບຫຼາຍ. ມັນຫຍາບ. ມັນຫຍາບ. ຍັງ ເອົາມານີ້ເລີຍບໍ່? ເອີ ເອົາມາຂາຍ ເອີ ຢ້ານບໍ່ໝົດ. ເອົາເບິດກະ ເອົາໜ້ອຍໜຶ່ງ. ຈິດອກໃນໃສນາງ? ອັນນີ້ ເອົາມາດູຈອງ ຂຽນ ຂຽນລົງ. ອ້າວ ແຂງ ເປັນ ແຂງ ໃສ່ນ້ຳຕານ ເລີຍ. ອັນນີ້ເຊື່ອມປາແກ້ວ ຝີມືສາວດຳດີເນາະ. ໃສ່ແມ່ເຈົ້າ. ເຮົາບໍ່ໄດ້ອັນນ້ຳມັນເນາະ. ມາເດີ ບັດນີ້ຂອງກິນກັບ ເຮົາກໍມີເຂົ້າປຸ້ນ. ນີ້ເຂົ້າປຸ້ນ ເອົາເຂົ້າປຸ້ນຫຍັງ? ປຸ້ນໃນຕູ້ ຕົວນັ້ນແຂງ ຕົວນີ້ບໍ່ແຂງ. ຕົວນັ້ນຢູ່ໃນຕູ້ເຢັນເດ້. ມີເຂົ້າປຸ້ນ ຂາດເກືອ. ຮະ? ໃສ່ເກືອອີກ ບໍ່ ອັນນີ້ນະ. ເອີ ໂອເຄລະ ມາເດີບັດນີ້. ນ້ຳດື່ມເຮົາກໍມີເນາະ ນ້ຳດື່ມເຮົາກໍ ນ້ຳແຕ່ລຽງ. ຮອດໃສແລ້ວ? ສາວລິນອະ ຫາກັນແລ້ວເດ້ ຢູ່ເຮືອນພຸ້ນນະເດ້ເຮີ້ຍ. ເອີ ຮອດໃສແຫຼະ? ເອົາມາປະໄດ້ເຫັນເລີຍ ມາກິນນຳກັນເດີ. ນີ້ ປາແດກ ເຢັນໃສ່ນະເຈົ້າ ແລ້ວກໍຂໍຈອກເຈົ້າ ນັ້ນກະລຽງມາກິນເດີ. ເອົ້າ ໄປຈີບເຮັດຫຍັງບາດນີ້? ເອົາມືໂລດເດີ. ເຮັດໄດ້ບໍ່ມີອັນນັ້ນ ເຮີ້ຍ ສະຕອຢູ່ນະ ບໍ່ມີໝາກກະຖິນບໍ່? ສະຕໍ ຜັກຄະ ສະຕໍ ຕຳຖາດເນາະ ຖາດບັກໃຫຍ່ ແຊບບໍ່? ປຸງເອງເນາະ. ໃສ່ລຳໂພງ. ອັນນີ້ກະຖິນນີ້ ປາແດກເອົາໃນໃສ? ປາແດກຂອງເຈົ້າ ປາແດກເຈົ້າຫັ້ນແຫຼະ. ຍອດກະຖິນ ຢູ່ໃນເຮືອນເນາະ ຍອດກະຖິນ ຕົ້ມຄັກແນ່. ກໍມີເຂົ້າປຸ້ນ. ວິນ ຊື້ປາແດກດິບແມ່ນບໍ່ ຫຼື ຊື້ ກິນບໍ່ລູກ? ຊື້ດິບແຫຼະ ແລ້ວມາຕົ້ມເອົາ. ເອີ ບໍ່ເຫັນແມ່ຕົວເອງ. ເຫັນບໍ່? ຂາດອັນນະ ຂາດສາວລິງ ສາວລິງຫາກໍເລີກວຽກ. ກິນຍົວໆ ກິນຍົວໆ. ເຂົ້າກັນເນາະ ກິນອັນນີ້ກັບຕຳຮອດດອກ. ບໍ່ມີແຈ່ວ ມັນກໍແຊບຢູ່ເດ້. ເຂົ້າໃຈບໍ່ເຫັນ ຕັ້ງໃຈຕຳ. ເສັດເນາະບາດນີ້. ແຊບ ກິນຫຼາຍຄົນແຊບອັນນີ້. ດາວຕອນດື່ມ ດື່ມມືດື່ມຕີນນະ. ເອົາ ກິນຢູ່ໆ ແຊບ. ນີ້ ດູດມືດູດມື. ເສຍດາຍມັນ. ກິນຕຳຕ້ອງກິນກັບ ກິນໃສ່ມືເນາະ. ນຳກະເດັນສະຕາ. ດຽວເຮົາຊິຕຳອີກຮອບສອງເນາະ. ແມ່ມ່ານຫາກະເລີກວຽກ. ເວລາມຶງນອນມັນກະດູດເລືອດ ມັນກະປິ່ນ ຫິວມຶງ. ປີ້ງບໍ່? ບໍ່ແລ້ວ ບໍ່ໄດ້ນອນແລ້ວ. ບັດເຮົານອນເຮົາກໍເອົາປີ້ງອອກ ແຕ່ກີ້ກໍຈັ່ງນອນເນາະ. ດູດໝົດມື້ອັນນີ້. ມັນເປັນຊິໄຫ້ແລ້ວ ຄັນໂຕສັດເປັນຊິໄຫ້ ມັນບໍ່ພໍເທື່ອ ບໍ່ຈຸກັນເທື່ອ. ຕາຍແລ້ວ ຕາຍແລ້ວ. ມາກິນເຜັດບໍ່ໄດ້. ເປັນນົວຢູ່ໂຊນ ເດ້ ມາກິນມາທອດນີ້ ມາກິນແຫຼະ. ກິນບໍ່ລົງບໍ່ຫຼາຍແຫຼະ ບໍ່ງ່າຍ. ອໍ ປະເທາະ ເທາະເປັນໄຂ່ ຖາດບັກໃຫຍ່ເບິດເລີຍ. ກະໂຕກ ຈັງຫວັດສັນສະໜາ ກະໂຕກ. ເອີ ມັນບໍ່ແມ່ນຖາດ ມັນເປັນກະໂຕກເນາະ. ເປັນກະໂຕກຍ່າງເນາະ. ເບິດໄປສອງຄົກແລ້ວເນາະ. ຕອນນີ້ກະຊິຂໍປິດຄລິບເທົ່ານີ້ເນາະ ຂໍລາທຸກຄົນໄປເທົ່ານີ້ກ່ອນ. ຫວັງວ່າທຸກຄົນຊິມັກເນາະ ຫວັງວ່າທຸກຄົນຊິມັກຄລິບນີ້ເນາະ. ອັນ ພາໄປເກັບເອົາອັນໝາກຫຸ່ງສົດໆຈາກຕົ້ນເນາະ. ເຮົາກະເຮັດກິນແບບບ້ານໆ ແຕ່ເວລາໝູ່ເຮົາມາ ເຮົາກະຕຳໝາກຫຸ່ງອີ່ຫຍັງສູ່ກັນກິນເນາະ. ຖ້າໃຜມັກຄລິບນີ້ກະຢ່າລືມກົດໄລ ກົດແຊ ກົດຊັບສະໄຄຣບ໌ເນາະ ເປັນກຳລັງໃຈໃຫ້ກັນຫຼາຍໆເດີທຸກຄົນ. ຕອນນີ້ຂໍລາທຸກຄົນໄປກ່ອນ ພົບກັນໃໝ່ຄລິບໜ້າເນາະ. ບາຍບາຍ. ຄລິບໜ້າແກງໜໍ່ໄມ້ເນາະ.